ອ້າວ ພີ່ນ້ອງເອີຍ ເປີດຄລິບມາກໍໄດ້ຍິນສຽງຕອກໄມ້ເນາະ ດັງສະໜັ່ນຢູ່ ຄືມື້ວານນີ້ແຫຼະ ຕຸ້ມຕັ້ມ ຕຸ້ມຕັ້ມ ຕຸ້ມຕັ້ມຢູ່ ສຸດທ້າຍ ທ້າຍສຸດ ຍາວດີເນາະນີ້ ໂຕ ເບິ່ງເດີ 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 ໃສ່ ຈັບໃຫ້ລາວແດ່ ຈັບໃຫ້ນ້ອງນ້ຳ ໂອ້ໂຫ ເດີ ເບິ່ງເດີ ເບິ່ງເດີ. ສະບາຍດີເຈົ້າ ໂດຍ ໂດຍ ເອົ້າ ປຶບ ໂອ້ ຄົນດຽວລາວເລີຍ ໂອ້ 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 ເບິ່ງເດີ ເບິ່ງເດີ ເບິ່ງເດີ. ແຜ່ນສຸດທ້າຍ ທ້າຍສຸດ. ໃສ່ ໂອ້ໂຫ ສັ່ນໜ້ອຍໜຶ່ງ ປຶບ ໂອເຄ ມາ ພີ່ນ້ອງມາທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີກັນຍາມແລງໆ ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເນາະ. ເອົ້າ ພີ່ນ້ອງເອີຍ ເປີດຄລິບມາກໍໄດ້ຍິນສຽງຕອກໄມ້ເນາະ ດັງສະໜັ່ນຢູ່ ຄືມື້ວານນີ້ແຫຼະ ຕຸ້ມຕັ້ມ ຕຸ້ມຕັ້ມ ຕຸ້ມຕັ້ມຢູ່ ເອົາ ຖືວ່າທາງຊ່າງເພິ່ນມຸງມາໃກ້ຊິແລ້ວແລ້ວ ເຫຼືອອີກແຜ່ນດຽວນະພີ່ນ້ອງເອີຍ ເຫຼືອແຜ່ນ ອາດຈະເປັນແຜ່ນສຸດທ້າຍ ຄືຊິແລ້ວແລ້ວບາດນີ້ເນາະ. ມື້ວານນີ້ບ່າວລີມາຖ່າຍຄລິບຕອນແລງ ເພິ່ນຫາກໍມຸງແຜ່ນໜຶ່ງ ເປີດຄລິບມາອີກບາດນີ້ຕອນແລງໆອີກມື້ໜຶ່ງ ຖືວ່າເພິ່ນມຸງອາດຈະເປັນອັນສຸດທ້າຍບາດນີ້. ໃຊ່ ມາ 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 ແຜ່ນສຸດທ້າຍບໍ່ນີ້ພໍ່? ໂອ້ ສຸດທ້າຍ ທ້າຍສຸດ ຍາວດີເນາະນີ້ ໂຕ ເບິ່ງເດີ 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 ໃສ່ ຈັບໃຫ້ລາວແດ່ ຈັບໃຫ້ນ້ອງນ້ຳ ໂອ້ໂຫ. ເດີ ເບິ່ງເດີ ເບິ່ງເດີ. ສະບາຍດີເຈົ້າ ໂດຍ ໂດຍ ເອົ້າ ໂອ້ ຍາວດີເນາະພີ່ນ້ອງເອີຍ ຖືວ່າແຜ່ນສຸດທ້າຍ ເບິ່ງ ພໍ່ລາວຊິຄຳນວນໄປເປະເລີຍບໍ່ ຫຼືວ່າຈັ່ງໃດ ຫຼືວ່າຊິເກີນ? ບໍ່ໜ້າເກີນນະ ແຕ່ເກົ່າເນາະ. ທາງນັ້ນແລ້ວແລ້ວບໍ່ພໍ່? ແລ້ວແລ້ວບໍ່ທາງໃນ? ແລ້ວແລ້ວ ຍັງເຫຼືອລົບຂ້າງ. ໂອ້ຍ ຍັງເຫຼືອໃສ່ອັນແຜ່ນລົບມັນອີກຕ່າງຫາກອີກ. ໃກ້ແລ້ວ ໃກ້ແລ້ວ. ໂອ້ໂຫ ເບິ່ງໄດ້ອ້າຍເອີຍ ໄປສຽວແທ້. ເດີ ເອົາ ເດີ ເດັກນ້ອຍເດີ ບັກຫຼ້າ ຫຼຸດມືມາເພງເດ້. ປຶບ ໂອ້ ຄົນດຽວລາວເລີຍ. ໂອ້ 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 ເດີ ເບິ່ງເດີ ເບິ່ງເດີ. ແຜ່ນສຸດທ້າຍ ທ້າຍສຸດ ຕີຕົວນີ້ກໍຖືວ່າແລ້ວລຽບຮ້ອຍ ພີ່ນ້ອງເອີຍເນາະ. ເຮັດ ໜຶ່ງ ສອງ ສາມ ເປະ ພໍດີໂປະເຊະ. ໃສ່ ລົ້ນບໍ່? ໂອ້ ໃສ່ ບາດຫ້ອງ ບາດຫ້ອງ ໄດ້ເລີຍບໍ່? ໃສ່ ໂອ້ ເປະເລີຍນີ້ເນາະ. ຮ້ອຍອີ່ຫຼີພີ່ນ້ອງເອີຍ. ແຊງໆເນາະ ແຊງໆເນາະ. ໄປຊື່ ໂອເຄ ນຳເລີຍ ຕີເລີຍ. ສັງກະສີຫຼຸດແລ້ວບັກຫາມ ມັນຍັງບໍ່ໄດ້ຕອກຈັກແຜ່ນຊ້ຳຫາ. ບໍ່ ຍັງຫຼຸດ ຢ້ານມັນຫຼຸຍມາແລ້ວ. ບໍ່ເຫຼືອຈັກແຜ່ນເລີຍບໍ່ຫາພໍ່? ໝົດ ເປະເລີຍ. ອໍ ຮ້ອຍອີ່ຫຼີນີ້ພີ່ນ້ອງເອີຍ. ບໍ່ມີຄຳວ່າເຫຼືອ. ຊື່ແລ້ວບໍ່? ແລ້ວບໍ່? ງາມແລ້ວ ງາມແລ້ວ. ກິເດຍເລີຍ ພີ່ນ້ອງເອີຍ. ຄັກໆໆໆ ຖືວ່າແລ້ວນະ ມຸງມື້ນີ້ເນາະ. ແລ້ວຈົບບໍລິບູນຕອນຄ່ຳເລີຍ. ນີ້ ຕີ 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 ຕີ. ເລກຫຍັງຊິອອກນ້ອງນ້ຳມື້ນີ້? ມື້ນີ້ເລກຫຍັງຊິອອກມື້ນີ້? ເລກຫຍັງຊິອອກແມ່? ຮະ? ມື້ນີ້ເລກອອກແລ້ວມື້ນີ້. ໜຶ້ງເຂົ້າມີຫຍັງກິນແລງ? ໄດ້ຫຍັງກິນແລງຫະ? ໄຂ່. ຮະ? ທອດໄຂ່. ທອດໄຂ່. ຫອມກຸ້ມໆ ແລ້ວຫິວເຂົ້າແລ້ວບາດນີ້. ເຈົ້າມາແຕ່ໃສ? ເອົາໜີບໄມ້ນີ້. ມາແຕ່ເຮືອນແມ່ເຖົ້າບໍ່? ໂດຍ ມາແຕ່ເຮືອນປ້າ. ເອົ້າ ໂອ້ ລຽບຮ້ອຍ ຮ້ອຍລຽບ. ອ່ະ ມາເບິ່ງມຸມພີ້ບາດນີ້ພີ່ນ້ອງເອີຍ. ນ້ອງນ້ຳ ເຮືອນເຊເຮົາເນາະ ເຮືອນບໍ່ເຊແລ້ວບາດນີ້ພີ່ນ້ອງເອີຍ. ງາມ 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 ງາມຫຼາຍ ງາມຫຼາຍ. ເຮືອນນ້ອງເພິ່ນນີ້ ຖືວ່າມຸງຫຼັງຄາເສັດບໍລິບູນ ຍັງເຫຼືອແຜ່ນລົບເພິ່ນບາດນີ້ພີ່ນ້ອງເອີຍເນາະ. ແຕ່ເບິ່ງ ໂອ້ຍ ບໍ່ເປັນເວົ້າແລ້ວບາດນີ້. ໄດ້ຢູ່ນະ. ໄດ້ພໍ່ ເບິ່ງຫາ ໃສ່ທາງນັ້ນເອົາເນາະ ທາງໃດຊິມັນຫຼົບໆຕາຄົນແດ່. ທາງນັ້ນເນາະ ທາງພຸ້ນກໍໄດ້ ທາງພຸ້ນກໍໄດ້ ແຈປ້າພຸ້ນ ມັນບໍ່ຢາກງາມປານໃດ ເປັນນຳການຂົນສົ່ງນຳແດ່. ບໍ່ຫຍັງດອກ ໜ້ອຍດຽວໜຶ່ງ ໄປທາງປ່າພຸ້ນກໍໄດ້ ເພາະທາງນີ້ຄົນຊິເຫັນຫຼາຍເດ້. ທາງປ່າບໍ່ຄ່ອຍມີໃຜດອກທາງນັ້ນ. ຄືໜ້າເຈົ້າຄືຊີດໆຢູ່ ໃຫ້ເບິ່ງ ແມ່ນບໍ່? ເມື່ອຍບໍ່? ເອົ້າ ຊ່າງວ່າແທ້. ເອົາເຮືອນຊິແລ້ວແລ້ວ ມາເມື່ອຍບາດນີ້. ພີ່ນ້ອງເອີຍ ໜ້າມັນ ເຈົ້າຮູ້ສຶກວ່າເຈົ້າເມື່ອຍບໍ່? ແມ່ນ. ໂອ້ ພີ່ນ້ອງ ຮູ້ສຶກເມື່ອຍມາແຕ່ຈັກມື້ແລ້ວ? ຫາກມື້ນີ້. ຫາກແຕ່ມື້ນີ້. ຫາກກໍເມື່ອຍແຕ່ມື້ນີ້. ໂດຍ. ເຈົ້ານອນບໍ່ອີ່ມບໍ່ ຫຼືວ່າຈັ່ງໃດ? ເຮົາຕື່ນປະມານ 4 ໂມງ. ຕື່ນ 4 ໂມງເຊົ້າ. ໂດຍ. ໂທ້ ພີ່ນ້ອງ ແຕ່ວ່າອ້າຍເບິ່ງຮູ້ສຶກວ່າເຈົ້າໜ້າຊີດໆລົງອີກເດ້ນີ້. ນ້ຳນັ້ນເຈົ້າຍັງກິນຢູ່ບໍ່? ນ້ຳແດງນະ. ເຂົາບອກບໍ່ໃຫ້ກິນແລ້ວ. ໃຜບໍ່ໃຫ້ກິນ? ບ່າວເພິ່ງວ່າ ນັ້ນ ພໍແລ້ວ ກິນພໍແລ້ວ. ພໍແລ້ວ. ໂດຍ. ຄືນ້ອງເພິ່ນແຮງໂພບໆລົງ ຈ່ອຍລົງຫັ້ນນະ ພີ່ນ້ອງເອີຍເນາະ. ກະ ະກີ້ຍັງວ່າໄຄຂຶ້ນແດ່ແຫຼະ ອາການໂຕສີເຫຼືອງໆລົງອີກແລ້ວ ບັດນີ້ເບິ່ງມືເຈົ້າ. ເອີ ແຕ່ມັນກະແດງຢູ່ເນາະ ໂດຍ ເນາະ ມັນກະຄືວ່າແດງຂຶ້ນຫຼາຍຢູ່ ໄອ້ເບິ່ງ ເຈົ້າໄປເຮືອນນ້ອງຊາຍ ໄປກັບໃຜ? ອີ່ພໍ່ໄປສົ່ງ. ພໍ່ເຈົ້າໄປສົ່ງ? ໂດຍ ໄປສົ່ງແຕ່ເຊົ້າ. ໄປສົ່ງແຕ່ເຊົ້າພຸ້ນ. ໂດຍ. ເອົາ ຄືວ່າຫຼັງຄາກະເລີ່ມແລ້ວພີ່ນ້ອງເນາະ ແລ້ວມື້ນີ້ຊ່ວງແລງໆວ່າຊັ້ນ ແລະ ມື້ອື່ນກໍໜ້າຊິໄດ້ຕີແປ້ນຝາມັ້ງນີ້ກໍໄດ້ ເພິ່ນຕິດຕີແຜ່ນລົບ ຕີແຜ່ນລົບໃສ່ແລ້ວ ແລ້ວກໍຖືວ່າແລ້ວເນາະ. ເຂົ້າກັນຢູ່ບໍ່? ງາມຄືເຈົ້າເລືອກຢູ່ບໍ່? ແມ່ນ. ງາມບໍ່? ງາມ. ຕ້ອງເບິ່ງຕອນຕີຝາອີກບາດໜຶ່ງ. ໂດຍ. ອັນນັ້ນແມ່ນຫຍັງຊະ? ວົງກົບຫຍັງຊະ? ໃຊ່ ຄືວ່າ ອໍ ຍັງພັງພຸ້ນບໍ່? ພັງນັ້ນເນາະ. ພັງພຸ້ນ. ພີ່ນ້ອງເອີຍ ໂຕຄຸມຫ້ອງນ້ຳເຈົ້າຢູ່ໃສ? ໂຕຄຸມຫ້ອງນ້ຳເຈົ້າ ບ່ອນນີ້ ຕອນ ຍັງຈື່ຢູ່ແມ່ນບໍ່? ແມ່ນ. ໂຕໝ່ອງຫຼຸບໆຫັ້ນບໍ່? ໂດຍ. ຍັງບໍ່ໄດ້ມີໃຜວ່າຊິເຮັດໃຫ້ບໍ່? ຍັງ ບ່າວຍາວແຈ້ງບໍ່? ບ່າວຍາວ. ໂດຍ. ເພິ່ນຊິເຮັດແລ້ວເບິດເລີຍບໍ່? ບໍ່ຮູ້ຄືກັນ ລາວຖາມຊື່ໆ ຖາມພໍ່ຊ່າງນີ້ ລາວວ່າເຮັດໄດ້ບໍ່ຫ້ອງນ້ຳ ລາວວ່າເພິ່ນເຮັດໄດ້. ເອົາ ພີ້ ພີ້ ມາພີ້ ມາພີ້ ຫຍັບມາພີ້ ມາເບິ່ງກ່ອນ ສາວເພັດລາວເຮັດຫຍັງງຸບໆໆຢູ່ນີ້. ພີ່ນ້ອງເອີຍ ສະບາຍດີສາວເພັດ. ເຮັດເອົານ້ຳໄປເຮັດຫຍັງຫັ້ນນະ? ກິນ. ຮະ? ນ້ຳກິນ. ອັນນີ້ບໍ່ນ້ຳກິນເຈົ້າແຕ່ລະມື້ນະ? ໂດຍ. ຄົນແຖວບ້ານຂ້ອຍກໍກິນນ້ຳປະປານີ້ນະ. ກິນນ້ຳປະປານີ້ເບິດຄູ່ຄົນເລີຍບໍ່? ໂດຍ. ພາກພຸ້ນເຂົາເຄີຍເຂົາຊື້ ພາກຊຸມຂ້ອຍ ມີເງິນແດ່ກໍຊື້ເອົາ. ລາວລ້າງຂວດພ້ອມໄດ໋. ເວລາຫັ້ນຊັກເສື້ອບໍ່ນະ? ຢຽບຕີນຢຽບເອົາ ລຸມຮ່ຳລຸມຮ່ຳຢູ່. ເຈົ້າໄປຕົ້ມກ່ອນບໍ່ ສາວເພັດ? ບໍ່ ກິນເລີຍ. ຈັກປີແລ້ວກິນຢູ່ນີ້ແບບນີ້? ຮອດປີແລ້ວ. ແຕ່ກ່ອນບໍ່ທັນມີນ້ຳນີ້ ເຈົ້າກິນໃສສາວ ໃສສາວ? ກິນນ້ຳຫ້ວຍ. ນ້ຳຫ້ວຍແຫຼະ. ນ້ຳຫ້ວຍ. ນ້ຳຫ້ວຍແຫຼະ. ອັນນີ້ຄືກິນນ້ຳປະປາ. ນ້ຳຫ້ວຍມັນໄກເດ້. ຢູ່ໃສຄືວ່າໄກແທ້? ຢູ່ພຸ້ນ. ບໍ່ແມ່ນຢູ່ນີ້ ຢູ່ນີ້ບໍ່ໄດ້ບໍ່? ຢູ່ນີ້ໃກ້ໆນີ້. ຢູ່ນີ້ກໍໄດ້ ໄປໄກ. ນີ້ເນາະ ຕັກນ້ຳ ຕັກນ້ຳມາກິນ. ດຽວເວລາມື້ວານນີ້ເຫັນລາວມາອາບນ້ຳ ລາວກໍມາອາບຢູ່ນີ້ແຫຼະ ພີ່ນ້ອງ ສາວເພັດລາວກໍໄດ້ ອາບນ້ຳກິນຢູ່ນີ້ ອາບນ້ຳຢູ່ນີ້ ໃຊ້ນຳນ້ອງນ້ຳນີ້ວ່າຊັ້ນ. ເທົ່າໃດນ້ອງເດືອນເສຍຄ່ານ້ຳເດືອນໜຶ່ງອັນນີ້? ເດືອນ 26 24 24 ເດືອນນີ້ 24,000. 24 ກໍພໍເສຍແຫຼະ ສາວເພັດກໍເອົາມາຈ່າຍໃຫ້ລາວ. ໂດຍ. ຂ້ອຍຈ່າຍເອງແຫຼະ ຂ້ອຍເປັນຄົນຈ່າຍ. ສາວເພັດເປັນຄົນຈ່າຍບໍ່? ໂດຍ. ໂອ້ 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 ແພງສຸດເທົ່າໃດ? ອັນນີ້ແພງສຸດແລ້ວບໍ່ 24,000 ນີ້? ແພງສຸດ 26. ແພງສຸດ 26,000. ໂດຍ. ປະມານຈັກ ຄ່າໄຟ ຄ່າໄຟແພງກວ່າ. ຄ່າໄຟມັນລະຍັງເສຍເລີຍ 30 ຄ່າໄຟຊຸດເດືອນນີ້ກໍ 50 60 ແຫຼະ. ຄ່າໄຟນະ 30 ເຈົ້າເປັນຄົນເສຍ. ໄຟຈະຕໍ່ຄືນ້ອງນ້ຳບໍ່ ຫຼືວ່າຈັ່ງໃດ? ຂ້ອຍບໍ່ມີໄຟ. ມັນນ້ອງນ້ຳບໍ່ມີໄຟເດ້ເນາະ. ຕໍ່ຢູ່ໃສ? ເອີ ກໍລືມ ຕໍ່ຢູ່ໝາກກະດອມເພັດ. ບໍລິການໄຟຟ້າມັນຊິຍົກອອກແລ້ວເດ້ ມື້ວານນີ້ບໍ່ເຫັນບໍ່? ການໄຟຟ້າສາມສີ່ໜຸ່ມຊິມາຍົກອອກບໍ່ແຮງແຫຼະ. ຊິບໍ່ໄດ້ໃຊ້ໄຟຊ້ຳ. ໄຟຕໍ່ເຮືອນໃຜໄຟ? ເຮືອນຫຼັງ ນີ້ ເຮືອນຫຼັງນີ້. ເຮືອນໃຜ? ເຮືອນພີ່ນ້ອງເຈົ້າ ຫຼືເຮືອນໃຜ? ບໍ່ແມ່ນ ເຮືອນໃນບ້ານນີ້. ຂໍຕໍ່ນຳເພິ່ນ. ແລ້ວກະຄ່າໄຟເຮືອນເພິ່ນມາເກັບນຳເຈົ້າພີ້ທີດຽວ ເຈົ້າເປັນຄົນຮັບ ເຊັ່ນດຽວກັບນ້ຳນີ້ ແມ່ນ ກະນ້ອງນ້ຳກະໃຊ້ ລາວກະໃຊ້ ແຕ່ວ່າລາວເປັນຄົນອອກຄ່ານ້ຳ ນ້ຳປະປາ ມີນ້ຳປະປາແລ້ວໄດ໋ພີ່ນ້ອງເອີຍ ຢູ່ພີ້ ທາງບ້ານອ້າຍບໍ່ໄດ້ມີໃດ ຢູ່ພີ້ເພິ່ນມີແລ້ວ ສະບາຍ ເປີດໄດ້ເລີຍ ບໍ່ໄດ້ມີຂາດບໍ່? ບໍ່ ນ້ຳເບິດບໍ່? ເຄີຍເບິດບໍ່? ຄັນເວລານັ້ນເຂົາຈົກນັ້ນມັນເບິດຄືກັນ ເບິດຄືກັນບໍ່? ໂດຍ ເອົ້າ ຄັນເວລາຖືກອັນນັ້ນເຂົາຈົກ ລະວ່າຖືກທໍ່ມັນ ໂອເຄ ໂອເຄ ພີ່ນ້ອງເອີຍ ໄປກ່ອນເດີ ຮະ ໄປເລີຍ ກິນເຂົ້າກັບຫຍັງມື້ແລງ? ບໍ່ມີແນວກິນ ກິນເຂົ້າຜູ້ດຽວ ບໍ່ ມີແຕ່ໜຶ້ງເຂົ້າຊື່ໆເລີຍ ໂອເຄ ໂອເຄ ໄປກ່ອນເດີວ່າຊັ້ນ ພີ່ນ້ອງເນາະ ຜູ້ນີ້ນ້ອງເຈົ້າແຫຼະເນາະ ຜູ້ນີ້ເນາະ ໂດຍ ຊັກເສື້ອ ຄືຊັກນັ້ນລູກ ເພິ່ນຢຽບ ເພິ່ນຢຽບເອົາໄດ໋ພີ່ນ້ອງເອີຍ ຊັກເສື້ອກໍໄດ້ ມັນກໍຊັກເສື້ອໃສ່ໝໍ້ ໝໍ້ລາວໄປແກງບໍ່ແຫຼະ? ບໍ່ແມ່ນ ຮະ? ບໍ່ແມ່ນໝໍ້ໄປແກງ ຕັ້ງເປັນໝໍ້ຊັກເສື້ອໂດຍສະເພາະນີ້ບໍ່? ໂດຍ ພີ່ນ້ອງເອີຍ ຄືໄດ້ຍິນຊື່ອ້າຍແວ່ວໆ ເພິ່ນເວົ້າຫຍັງກິນນີ້? ມາຂາຍເລກບໍ່? ໂດຍ ຮະ? ມາຂາຍ ເລກຫຍັງຊິອອກນະນ້ອງ? ເບິດແລ້ວໄດ້ 50 ນຳນ້ອງຄົນນະກິນນີ້. ສະບາຍດີ ສາວເຮັງ ຫຼືວ່ານ້ອງເຮັງ ພີ່ນ້ອງເອີຍເນາະ. ໃຊ້ບັນຫົງບັນຫາມັນມາເບິ່ງດູຫາ. ບັນຫາຢູ່ນຳເອື້ອຍ ຮະ? ອ້າຍເຫັນແລ້ວກີ້ນີ້ ເປັນຮູບ ນົກຍາງ ຮູບນົກ ຮູບ ໂດຍ ໂດຍ ໃຊ່ບໍ່ ຕົວນີ້ບໍ່ ເບິ່ງນີ້ ເອົາໄປເບິ່ງຊະໄປ. ມັນເປັນຈັ່ງໃດ ມັນບໍ່ງາມບໍ່? ຊື້ເລກຊ່ອຍແດ່. ຫາເລກໄດ້ນີ້ເລີຍ ຊື້ເລກ ຊື້ເລກ ຊື້ເລກຊ່ອຍແດ່. ຈັກເລກແລ້ວ ຈັກນ້ອຍ ຊື້ເລກເດີ ຊື້ເລກເດີ. ເອີຍ ເປັນຈັ່ງໃດ? ກໍແລ້ວເດີ ເຈົ້ານາຍ ເຈົ້າຕົວຈິງອັນດຽວລະ ເຈົ້າຕົວຈິງເຈົ້ານາຍເຈົ້າ. ໝ່ອງໃດ ໝ່ອງນີ້ຢາກບ້ຽວເນາະ. ແມ່ນ. ຫຼາຍບໍ່ ບ້ຽວຫຼາຍບໍ່? ກໍປະຕິ ເຈັດ ອັນນີ້ເຮະບຽດເລີຍ ເຮີມບີລຸງເຮີມ ເຮີມບີລຸງ. ຈັກເລກເຫຼີ? ໄດ້ຢູ່ດອກ ບໍ່ເປັນຫຍັງດອກ ຟັງພີ້ ໄດ້ຢູ່ໜ້ອຍດຽວໜຶ່ງ ໃສ່ໂລດ ໃສ່ໂລດ ຕີໂລດ ຕີລົງໃຫ້ມັນເຈັບໆແດ່ ດຽວໄດ້ຢູ່ດອກ ຢູ່ປາຍໆມັນໜ້ອຍດຽວໜຶ່ງ. ເຮັດໄດ້ໃສ່ມັນບ້ຽວຫຼາຍ. ບໍ່ຈັນບໍ່ເປັນຄົນເອົາມາໃຫ້? ຄັນລົງຄັນຕີແລ້ວເດ້ເນາະ ຫຼືວ່າບໍ່ພໍຕີບໍ່? ໄປປ່ຽນບໍ່? ຄັນໃຫ້ຂຶ້ນມື້ອື່ນໄດ້ບໍ່? ໄດ້ ມື້ອື່ນກໍໄດ້. ຂະມັງ ເຫັນວ່າມັນຂີ້ຮ້າຍໜ້ອຍດຽວໜຶ່ງເນາະ. ຂະມັງຄືກັນໄດ໋ ເຮົາກໍເວົ້າແບບນີ້ ເພາະວ່າຄົນຮັບຜິດຊອບສັງກະສີນີ້ຄືບໍ່ຈັນ ຢ້ານລາວກໍບໍ່ໄດ້ເບິ່ງອັນນີ້ ແບບຕົວນີ້ ເພິ່ນມາສົ່ງເດ້ ໃຫ້ເພິ່ນໄປຢຽບໃຫ້ໃໝ່ເທົ່ານັ້ນແຫຼະເນາະ. ກໍບໍ່ໄດ້ແພງປານໃດດອກວ່າ ຕົວນີ້ກໍໄດ້. ຕົວນີ້ບໍ່ໄດ້ແພງ ຢາຕົວນີ້ກໍບຸນ ມັນບ້ຽວນຳຫັ້ນໜ້ອຍໜຶ່ງນະພີ່ນ້ອງເອີຍ. ໂກະມັນກໍເລີຍຊິເຮັດແບບ ເຮັດໃຫ້ມັນຮູ້ສຶກວ່າເຮືອນມັນມີປົມດ້ອຍຈັ່ງໃດບຸ. ບໍ່ພໍຕີກໍຢ່າເອີຍ ອັນດຽວໜຶ່ງ ເອົາລົງກ່ອນ ເພາະວ່າຢ້ານມັນ ຢ້ານຕີເຂົາແລ້ວຢ້ານມັນແກ້ຍາກຫັ້ນນະ. ມື້ອື່ນຈະປີນຂຶ້ນໃໝ່. ໃຫ້ເຈົ້າພາບເພິ່ນມາກ່ອນແລ້ວຈັ່ງວ່າກັນ. ແຕ່ກໍຊິຕົກທີໜຶ່ງເອົາເງິນ. ເອົາລົງກ່ອນ ລົງກ່ອນ ແລ້ວເຮົາໄປສັ່ງເອົາໃໝ່ກໍໄດ້ຕອນນີ້. ຢ້ານວ່າເພິ່ນມາຕິນຳຫຼັງບາດເລີຍ ພີ່ນ້ອງເອີຍເນາະ. ແທງອະດາ ດາວເອີຍ ອັນນ້ອງນາໄປນຳບ່າວຊຽງກ່ອນກໍໄດ້ປະ. ໂດຍ ຈັກເພິ່ນເອົາຫຍັງມາສົ່ງຫັ້ນນະ. ໄປຫາເພິ່ນກ່ອນ. ໃຊ່ ບໍ່ມີຄົນຊື້ນຳບາດນີ້ ມາຊື້ຊ່ອຍມາ. ກິນນີ້ກໍ ຮະ ມາກ່ອນເດີ ຄິດມາກ່ອນ ຊື້ນຳນ້ອງກ່ອນໄດ້ກິນນີ້. ແນ່ໃຈນ້ອງນະມັກເລກຫຍັງ? ນີ້ນະ ແມວປ່າ ເອີ ບໍ່ແມ່ນ ແມວບ້ານກັບລູກ. ເຄີຍຄິດແລ້ວມັນອອກ ມັນຖືກບໍ່? ມື້ໜ້າກໍແປໃຫ້ຖືກຢູ່ ມື້ອອກເລກຮ້ອຍນະ ແຕ່ວ່າຄິດບໍ່ຖືກ ເຄີຍຊື້. ຈະແປໃຫ້ເຂົາ. ໂອເຄ ເອົາ ຈົດມາໂລດ. ເອົາເລກແມວກັບເລກໜູເນາະ. ເຈົ້າມັກແນວນັ້ນບໍ່? ເອີ ແລ້ວແຕ່ ແລ້ວແຕ່ ເອົາເລກແມວ ມັນ ອ້າຍຊິເອົາເລກຫຍັງ? ເອົາໂລດ ເອົາຕາມນ້ອງຫັ້ນແຫຼະ. ມັນມີຢ່າງລະຈັກຟອງຫະ? ມີຫົກຟອງ ເລກແມວກັບເລກໜູ. ກະປອງລະ 10 ພັນ ມາໂລດ ພໍ 60 ພັນພໍ. ນີ້ນ້ອງ ຊື້ນ້ອງ ຊ່ອຍນ້ອງກິນນີ້ 50 ພັນ ມັນຊິບໍ່ຖືກໃຫ້ແດ່ບໍ່ ໃຫ້ຈັກພັນ ເຫັນວ່າກໍໄດ້. ປອງ 10 ພັນເນາະ. ປອງ 10 ພັນພໍ. ໂອເຄ ໄປ ພີ່ນ້ອງ ບ່າວລີຂໍໂຕເດີນທາງເນາະ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ມີແຕ່ໃຫ້ນ້ອງນ້ຳເພິ່ນຄຸຍກັບບ່າວຊຽງ ບ່າວຊຽງເພິ່ນເອົາໄມ້ແປ້ນມາສົ່ງວ່າຊັ້ນເນາະ. ທາງພໍ່ເພິ່ນກຳລັງດຳເນີນການເນາະ ຕີໄມ້ ບໍ່ແມ່ນໄມ້ທີ່ຕີສັງກະສີ ແຜ່ນລົບນະ ມັນມີແຜ່ນໜຶ່ງມັນບໍ່ງາມ ກໍເລີຍດຽວຈະໃຫ້ບ່າວຈັນມາຄຸຍມື້ອື່ນວ່າເພິ່ນຊິເຮັດແນວໃດຈັ່ງໃດ ປ່ຽນຫຼືວ່າແນວໃດ ຫຼືວ່າພໍໃຊ້ເລີຍບໍ່ ຢ້ານວ່າມັນ ຢ້ານເຮົາແກ້ນຳຫຼັງ ຢ້ານມັນຍາກວ່າຊັ້ນ. ເອົາ ຢູ່ດີມີແຮງ ຂອບບຸນຂອບຄຸນທຸກການຊ່ວຍເຫຼືອນ້ອງນ້ຳເນາະ ໂດຍຕະຫຼອດມາ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນເບິດທຸກຜູ້ທຸກຄົນເນາະ. ສຳລັບຄລິບນີ້ບ່າວລີໄປກ່ອນ ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍພີ່ນ້ອງ ເຈີກັນຍາມແລງເດີ ເຈົ້າ ເຈົ້າ.